ອອນຊອນສຽງນ້ອງທິດາລາພີ່ນ້ອງ ພໍແຕ່ໄດ້ຈັບໄມເນາະ. ຈົນເປັນບ້າ ກາງຄືນນອນພະວາ ໄປທາງໃດກໍມີແຕ່ຜູ້ໃຫຍ່ຮັກແພງ ມີແຕ່ຜູ້ໃຫຍ່ສະໜັບສະໜູນ. ສຽງນີ້ກໍເກີນໂຕອີ່ຫຼີ ສຽງ ອັນນັ້ນສຽງນ້ອງ ຖ້າວ່າໄດ້ຈັບໄມແລ້ວ ປາດ ໃນຈຸດນັ້ນຄືຄວບຄຸມເບິດເລີຍສຽງ. ແຕ່ໃຈຢູ່ຕິດກັນ ຈິດກະສັ່ນນອນນຳ ເປັນຫ່ວງຫຼາຍ ຈົນວ່າອ້າຍວົນ ລະຄິດຮອດຄົນສອນຫາ ຫົວອົກສາວ ອາຍຸກຳລັງ 11 ປີ ແຕ່ນ້ຳສຽງນີ້ສຸດຍອດຈິງໆ ອະນາຄົດຄົງຊິໄປໄກພີ່ນ້ອງເອີຍ. ລະຢ້ານແຕ່ວັນເປັນຄົນ ຢ້ານພີ່ໆຜູ້ໄວ້ ຊິທຳໃຫ້ລັກພະວາສາວຊາວນາ ຍັງຄອຍ ຈະຮ້ອງຈະລຳໄດ້ເບິດເລີຍພີ່ນ້ອງເອີຍ. ນ້ຳສຽງຂອງນ້ອງທິດາລາວສຸດຍອດຈິງໆ ຄັບພໍ່ແມ່ພີ່ນ້ອງ. ນ້ອງມີຄວາມສາມາດອີ່ຫຼີ ທັງການໃຊ້ສຽງ ການເວົ້າກັບຜູ້ນັ້ນຜູ້ນີ້ ມີຄວາມນອບນ້ອມ. ສາວຊາວນາວ່າ ເປັນເດັກນ້ອຍທີ່ມີຄວາມສະຫຼາດ ມີຄວາມເຄົາລົບ ມີມາລະຍາດສຸດໆເລີຍເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທັງສອງຝັ່ງໄທລາວພີ່ນ້ອງເອີຍ. ມື້ນີ້ມາພໍ້ກັບຜົມ ກ້ອງຫຼ້າ ນອນໜອງໂດນເນາະພີ່ນ້ອງເນາະ. ສຳລັບຄລິບນີ້ ບ່າວກ້ອງກໍບໍ່ມີຫຍັງຫຼາຍ ມີແຕ່ນຳສະເໜີເລື່ອງລາວທີ່ພໍ່ແມ່ພີ່ນ້ອງຈະຍິ້ມແຍ້ມແຈ່ມໃສເນາະ ມື້ນີ້ເນາະພີ່ນ້ອງເນາະ. ຄວາມປື້ມປີຕິຂອງບ່າວກ້ອງ ແລະກະອີກຫຼາຍໆຄົນທີ່ເປັນ FC ຂອງນ້ອງທິດາລາວພີ່ນ້ອງເອີຍ. ນ້ອງທິດາລາວເປັນເດັກສາວທີ່ຢູ່ ສປປ ລາວເນາະ ແລ້ວມີພໍ່ພູເນາະ ສີວິໄລເນາະ ເພິ່ນໄດ້ມາຫຼິ້ນມາທ່ຽວຢູ່ຝັ່ງລາວ ແລ້ວໄດ້ໄປເຫັນເດັກນ້ອຍຄົນໜຶ່ງເນາະ ທີ່ມີພອນສະຫວັນ ກໍຄືນ້ອງທິດາລາວພີ່ນ້ອງເອີຍ. ແລ້ວກໍເຫັນເນາະ ການສະແດງອອກຂອງນ້ອງ ກ້າສະແດງອອກ ກ້າຮ້ອງ ກ້າລຳ ແລະ ນ້ຳສຽງທີ່ໄພເລາະເພາະພິງເນາະ ພີ່ນ້ອງເນາະ ທີ່ຜູ້ໃດຟັງແລ້ວກະ ໂອ້ ຄືຄວບຄຸມເລີຍເນາະ ໄດ້ຟັງແລ້ວຄືຄວບຄຸມເລີຍ ຕ້ອງຢຸດຈຶ້ງຟັງສາກ່ອນເນາະ ຄືນ້ຳສຽງຂອງນ້ອງຄືສຸດຍອດຈິງໆ ຈະຮ້ອງຈະລຳໄດ້ເບິດເລີຍພີ່ນ້ອງເອີຍ. ຄືປັດຈຸບັນນີ້ຄືນ້ອງໄດ້ໂອກາດຈາກພໍ່ພູເນາະ ພໍ່ພູ ສີວິໄລ ພີ່ນ້ອງ ເພິ່ນໄດ້ສິດສອນໃຫ້ ທັງຮ້ອງທັງລຳ ເຕັກນິກຕ່າງໆນານາ ແຖມນ້ອງໄດ້ມີເພງເປັນຂອງຕົວເອງເນາະ ພີ່ນ້ອງເນາະ. ເພງກໍຄືເຂົ້າກັບຊີວິດຕົວເອງເລີຍພີ່ນ້ອງເອີຍ. ອັນນີ້ນະ ຜູ້ໃດຟັງກໍອິນໄປຕາມ ຟັງແລ້ວຄິດເຫັນ ນີ້ບໍ່ຊີວິດຂອງນ້ອງທີ່ຜ່ານມາ ເລົ່າເປັນກອນຫຼອກກອນລຳໄດ້ເລື່ອງອີ່ຫຼີ ໄດ້ອີ່ມອົກອີ່ມໃຈພໍ່ໆແມ່ໆທີ່ສະໜັບສະໜູນຈິງໆເລີຍເນາະ ພີ່ນ້ອງເນາະ. ທັງຝັ່ງໄທຝັ່ງລາວເພິ່ນຊັບພອດສະໜັບສະໜູນເນາະ ຫຼັກໆເລີຍເນາະ ທັງພໍ່ແມ່ພີ່ນ້ອງຝັ່ງໄທເນາະ ທັງຜູ້ໃຫຍ່ໃຈດີທັງຝັ່ງໄທເນາະ ເພິ່ນຊັບພອດຈິງໆກັບເດັກນ້ອຍທີ່ມີຄວາມສາມາດເນາະ ທີ່ມີຄວາມນອບນ້ອມ ທີ່ເປັນໄປເປັນແບບວ່າ ເປັນເດັກນ້ອຍທີ່ມີນິໄສດີຫັ້ນນະພີ່ນ້ອງ ເປັນເດັກນ້ອຍທີ່ນິໄສດີ ທີ່ເຄົາລົບຜູ້ໃຫຍ່ ທີ່ເຄົາລົບຄູບາອາຈານເນາະ. ນີ້ແຫຼະພີ່ນ້ອງ ນ້ອງເລີຍໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ທາງຝັ່ງໄທມາກມາຍເຫຼືອລົ້ນພີ່ນ້ອງເອີຍ. ບຸນກຸສົນທີ່ນ້ອງເຮັດມາສ້າງມາຕັ້ງແຕ່ອະດີດເນາະ ຄືຊິສົ່ງຮອດນ້ອງໃນປັດຈຸບັນນີ້ໄວໆ ພີ່ນ້ອງ ເພາະວ່າກໍຂຶ້ນກັບຄົນບຸນໜ້ອຍບຸນຫຼາຍເນາະ ພີ່ນ້ອງເນາະ. ນ້ອງກໍຄົງຈະບຸນຫຼາຍຕັ້ງແຕ່ຊາດກ່ອນມາຊາດນີ້ ໂອ້ຍ ນ້ອງກໍ ຄືນີ້ແຫຼະພີ່ນ້ອງ ຕາມພີ່ນ້ອງເຫັນນີ້ເລີຍ ໄດ້ຮັບໂອກາດຈາກຜູ້ຫຼັກຜູ້ໃຫຍ່ຫຼາຍແຮງເນາະ ທັງຝັ່ງໄທຝັ່ງລາວ ໄປທາງໃດທາງໃດ ທາງຝັ່ງໄທກໍມີແຕ່ຄົນຊັບພອດຊ່ວຍເຫຼືອ ສະໜັບສະໜູນພວງມາໄລ ສິນນ້ຳໃຈລາງວັນເລັກໆນ້ອຍໆໃຫ້ນ້ອງເນາະພີ່ນ້ອງເນາະ. ມາຝັ່ງລາວກໍ ໂອ້ ຈັກສິ່ງຂອງສິ່ງຂອງ ຂອງຢູ່ຂອງກິນເນາະ ພໍ່ແມ່ພີ່ນ້ອງເພິ່ນເອົາຝາກເອົາຕ້ອນ. ເພາະວ່າຫຍັງພີ່ນ້ອງ? ເພາະວ່າເພິ່ນເຫັນເດັກນ້ອຍທີ່ມີຈິດໃຈທີ່ຢາກຊ່ວຍເຫຼືອຄອບຄົວ. ນ້ອງເປັນເດັກນ້ອຍທີ່ກະຕັນຍູກັບພໍ່ແມ່ຈິງໆ ພີ່ນ້ອງເອີຍ ກະຕັນຍູກັບພໍ່ແມ່ຈິງໆ. ເດັກນ້ອຍລຸ້ນດຽວກັນຈະຄິດໄດ້ບໍ່ເນາະ ຈະຄິດໄດ້ບໍ່ວ່າຢາກຊ່ວຍເຫຼືອຄອບຄົວເນາະ ຢາກຊ່ວຍບັນເທົາຄອບຄົວໃຫ້ມີຢູ່ມີກິນ ຢາກຫຼຸດພົ້ນຈາກຄວາມທຸກຍາກ. ພີ່ນ້ອງວ່າລຸ້ນດຽວກັນຈະຄິດໄດ້ບໍ່ຄືນ້ອງທິດາລາວ ພີ່ນ້ອງເອີຍ ຈະຄິດໄດ້ບໍ່ພີ່ນ້ອງວ່າ ນ້ອງທິດາລາວນີ້ຄິດເກີນເລີຍເນາະ ຄິດເກີນອາຍຸ ບໍ່ໄດ້ໃຊ້ຊີວິດຕອນເປັນເດັກນ້ອຍເລີຍເນາະ ຄືຈະກ້າວຂ້າມເນາະ ເພາະວ່າເດັກນ້ອຍອາຍຸໄວປະມານ 11 ປີເນາະພີ່ນ້ອງເນາະ. ດຽວນີ້ກຳລັງຫຼິ້ນກຳລັງກິນພີ່ນ້ອງເອີຍ ກຳລັງຫຼິ້ນກຳລັງກິນເນາະ ຢາກຮູ້ຢາກເຫັນຫຼາຍໆຢ່າງ. ບາງຄົນກະເດັກນ້ອຍລຸ້ນດຽວກັນບໍ່ໄດ້ຕັ້ງໃຈແບບນີ້ໃດ໋ພີ່ນ້ອງ ບາງຄົນກໍບໍ່ໄດ້ຕັ້ງໃຈໂຮງຮຽນ ມາແຕ່ໂຮງຮ່ຳໂຮງຮຽນ ຫຼືມາແຕ່ໂຮງຮຽນເນາະ ກໍພາກັນນັ່ງຫຼິ້ນໂທລະສັບ ພໍ່ແມ່ບອກຫຍັງກະ ໂອ້ ບໍ່ຄ່ອຍຟັງເດ້ເນາະ ສຳລັບບ່າວກ້ອງເຫັນເນາະ. ແຕ່ວ່າມາຕົງຂ້າມກັບນ້ອງທິດາລາວເລີຍ ນ້ອງທິດາລາວເປັນເດັກນ້ອຍທີ່ສະຫຼາດເນາະ ເປັນກ້າເວົ້າກ້າຈາ ກ້າສະແດງອອກເນາະ ເລີຍສົ່ງຜົນໃຫ້ນ້ອງຊຸມື້ນີ້ແຫຼະພີ່ນ້ອງ ສົ່ງຜົນໃຫ້ນ້ອງໄດ້ຊຸມື້ນີ້ ໄດ້ດັບໄດ້ດີຊຸມື້ນີ້ແຫຼະ. ມີຜູ້ໃຫຍ່ຫຼາຍໆຄົນທາບທາມເນາະ ຢາກໃຫ້ນ້ອງໄປຮ້ອງໄປລຳຢູ່ໃນວົງ ນີ້ແຫຼະພີ່ນ້ອງເອີຍ ສິ່ງດີໆເນາະ ເຮົາກໍມາບອກມາຕໍ່ກັນ ມາເລົ່າສູ່ພີ່ນ້ອງຟັງ. ນີ້ FC ນ້ອງທິດາລາວຫຼາຍໆຄົນ ເພິ່ນກະດຶງບ່າວກ້ອງເຂົ້າໄປໃນກຸ່ມເນາະ ໃນກຸ່ມອັນມັກນ້ອງທິດາລາວເນາະ ຊື່ນຊອບທິດາລາວເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຜູ້ໃດເນາະ ຖ້າວ່າເຮັດດີກໍຄືໄດ້ດີ ຕົງໄປຕົງມາຄືນ້ອງທິດາລາວ. ເພິ່ນເປັນເດັກນ້ອຍທີ່ສະຫຼາດເນາະ ເພິ່ນກ້າສະແດງອອກ ແລະຜູ້ໃຫຍ່ເພິ່ນເຫັນວ່ານ້ອງມີຄວາມສາມາດ ຕັ້ງໃຈເນາະ ຕັ້ງໃຈ. ຜູ້ໃດແຫຼະຈະບໍ່ສົ່ງເສີມເນາະພີ່ນ້ອງເນາະ ສຳລັບຄົນດີ. ນ້ອງເປັນຄົນໜຶ່ງທີ່ກໍຍອມເລີຍພີ່ນ້ອງ ຍອມຈິດໃຈ ແລະກະຍອມນ້ຳສຽງຂອງນ້ອງ ທຸກໆຢ່າງເລີຍເນາະ ທີ່ເປັນນ້ອງທິດາລາວ. ລາວເກີດມາພຽບພ້ອມຈະເປັນໝໍລຳ ມາຮ້ອງມາລຳໂດຍສະເພາະເລີຍເນາະ. ຈຸດໆນີ້ແຫຼະຈະປ່ຽນຊີວິດຂອງນ້ອງ ຖ້າວ່ານ້ອງຍັງຈະຄົງຢູ່ແບບນີ້ອີກຕໍ່ໄປເນາະພີ່ນ້ອງເນາະ ຢູ່ໃນກົດໃນເກນ ຕັ້ງໃຈເນາະ ຕັ້ງໃຈ ຢູ່ໃນກົດລະບຽບ ຖ້າວ່າໂຕເອງມັກຮ້ອງມັກລຳ ສຶກສາ ຊ້ອມເນາະພີ່ນ້ອງເນາະ ຮຽນຮູ້ຫຼາຍໆສິ່ງທີ່ເຈົ້າຂອງບໍ່ຮູ້ເນາະ. ຖ້າຢູ່ໃນຈຸດໆນີ້ ນ້ອງຄົງຈະເລີນໄປໄກແຮງ ລະດັບໂລກນີ້ບໍ່ຕ້ອງຫ່ວງເລີຍພີ່ນ້ອງເອີຍ ນ້ອງໄປເຖິງແນ່ນອນເນາະ. ນ້ຳສຽງຂອງນ້ອງຄືສຸດຍອດຈິງໆເນາະ ນ້ຳສຽງຂອງນ້ອງຄືສຸດຍອດຈິງໆ. ບໍ່ມີໃຜດອກຈະທຽບໄດ້ເນາະ ອາຍຸສ່ຳກັນເນາະພີ່ນ້ອງເນາະ ອາຍຸສ່ຳກັນ ແລະກ້າສະແດງອອກເນາະ ກ້າສະແດງອອກໄດ້ຂະໜາດນີ້ເນາະ ຄືນ້ອງທິດາລາວ ລາວກ້າສະແດງອອກ ກ້າເວົ້າກ້າຈາທຸກຢ່າງທຸກແນວນະ ຈົນເຮັດໃຫ້ພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ເພິ່ນຊື່ນຊອບສະໜັບສະໜູນໃຫ້ກຳລັງໃຈນ້ອງ ພີ່ນ້ອງເອີຍ. ຄືບ່າວກ້ອງກໍບໍ່ແມ່ນວ່າຈະ ອັນ ແບບວ່າເຫັນແລ້ວຈະມັກເລີຍເນາະ ເຮົາໄປເບິ່ງທຸກໆຢ່າງເນາະ ເຮົາຕ້ອງຕິດຕາມເລິກໆວ່າຄົນບຸກຄົນນີ້ເປັນແນວໃດ ຄືນ້ອງທິດາລາວເນາະ ຢູ່ເວທີເປັນຈັ່ງໃດ ຊີວິດຈິງກໍເປັນແນວນັ້ນເລີຍ. ຄືບ່າວກ້ອງເຄີຍອອກມາເລົ່າ ເຄີຍໄດ້ເຫັນ ຫຼາຍໆຄົນກໍຄົງຈະເຄີຍເຫັນເນາະ ໝູ່ຄູ່ເນາະ ຂຶ້ນເວທີ ໄປທຳງານ ໄປຮ້ອງໄປລຳເບິດຄືນສອດແຈ້ງເນາະ. ບາງຄົນກັບມາເນາະ ກັບມາບ່ອນພັກບ່ອນເຊົານະພີ່ນ້ອງ ຄົນອື່ນເຂົານອນພັກຜ່ອນເນາະ ແຕ່ວ່ານ້ອງຍັງຫັນກັບໄວ້ເຈົ້າຂອງເນາະ. ເພິ່ນກໍໄປຫຼີກລ່ຽງຄວາມພັກຜ່ອນເດ້ພີ່ນ້ອງເອີຍ ເປັນສິ່ງທີ່ບ່າວກ້ອງທີ່ແບບຕະລຶງ ອຶ້ງເລີຍແຫຼະເນາະ ກັບຄວາມສາມາດເນາະ ອຶ້ງກັບຄວາມສາມາດຂອງນ້ອງຈິງໆເນາະ ຄືນ້ອງເຮັດກວ່າໝູ່ ສ້າງກວ່າໝູ່ ຂະຫຍັນກວ່າໝູ່ ໝູ່ພັກໝູ່ເຊົາ ເຈົ້າຂອງໄປຟ້ອນ ໄປຊ້ອມຟ້ອນຊ້ອມລຳເນາະ ຮ້ອງເພງຢູ່ ໂວ້ຍໆຢູ່ ໂອ້ຍເນາະ ນີ້ຄືຄວາມຂະຫຍັນຂອງນ້ອງທິດາລາວ ພີ່ນ້ອງເອີຍ. ສິ່ງທີ່ຄົນຫຼາຍໆຄົນທີ່ເຂົາເຈົ້າປຶ້ມ ຄົນທີ່ເຂົາເຈົ້າໃຫ້ກຳລັງໃຈຄວາມສາມາດຂອງນ້ອງຄືແບບນີ້ແຫຼະ ພີ່ນ້ອງເອີຍ. ບາງຄົນຈະຄິດເຫັນຄືບ່າວກ້ອງບໍ່ ບ່າວກ້ອງວ່າ ນ້ອງເປັນຄົນທີ່ຄິດໄກກວ່າໝູ່ ຄິດໄກກວ່າເດັກນ້ອຍໄວດຽວກັນເນາະ ອຶ້ງໃນຈຸດໆນີ້ແຫຼະພີ່ນ້ອງ ບ່າວກ້ອງນະອຶ້ງອີ່ຫຼີເດ້ ອຶ້ງໃນຄວາມສາມາດຂອງນ້ອງ ອຶ້ງໃນທຸກໆຢ່າງ ອຶ້ງໃນນ້ຳສຽງຂອງນ້ອງ ອຶ້ງໃນຄວາມທີ່ຢາກໃຫ້ຄອບຄົວມີຢູ່ມີກິນເນາະ ອຶ້ງຢາກກ້າວຂ້າມຄວາມທຸກຍາກເນາະ. ມັນບໍ່ແມ່ນດອກພີ່ນ້ອງເອີຍ ເດັກນ້ອຍໄວນີ້ຈະຄິດໄດ້ແບບນີ້ເນາະ ນອກຈາກຄົນທີ່ເຂົາເຈົ້າເຄີຍທຸກເຄີຍຍາກ ເບິ່ງພໍ່ແມ່ ເບິ່ງສະຖານະພໍ່ແມ່ ວ່າທຸກຍາກປາກໝອງສ່ຳໃດ ເຈົ້າຂອງເຖິງໄດ້ພະຍາຍາມໄດ້ຮອດຊຸມື້ນີ້ເນາະ ຄືນ້ອງນີ້ຄືພະຍາຍາມອີ່ຫຼີ ຄືພະຍາຍາມຈິງໆເນາະ. ເອົ້າ ພີ່ນ້ອງ ຂອບໃຈຫຼາຍໆເດີພີ່ນ້ອງ ມື້ນີ້ກໍໄດ້ ບ່າວກ້ອງກໍຊິໄດ້ຈາກລາເດີພີ່ນ້ອງເອີຍ ຈົບຄລິບລົງພຽງເທົ່ານີ້ເນາະພີ່ນ້ອງເນາະ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງ ແລ້ວກໍ FC ຂອງນ້ອງທິດາລາວ.